ບາຍດີເນາະທ່ານຜູ້ຊົມທຸກທ່ານ, ມື້ນີ້ຂ້າພະເຈົ້າພາມາທ່ຽວຕະຫຼາດເນາະ, ມາທ່ຽວເລາະຊື້ເຄື່ອງ, ບໍ່ແມ່ນແບບມາທ່ອງທ່ຽວເນາະ, ມາເລາະຊື້ແນວກິນ. ເບິ່ງຊິໄດ້ຫຍັງມາກິນເນາະມື້ນີ້ເນາະ. ເລາະໄປເລາະມາແຖວເທິງໂຕະກໍຊິມີຂອງຫວານ ກັບສ່ວນຫຼາຍຈະເປັນຊີ້ນງົວ ຊີ້ນຄວາຍ ຢູ່ເທິງໂຕະເນາະ, ເປັນຊີ້ນສົດທີ່ເຂົາຄົວຕອນກາງຄືນ ແລ້ວກໍມາຂາຍແຕ່ເຊົ້າ. ແຖວວາງລົງກັບພື້ນນັ້ນນະ ເຂົາຈະປູສາດປູຫຍັງ ຮອງຜັກໝາກໄມ້ໄວ້ແຖວລຸ່ມ. ນີ້ເປັນຕະຫຼາດເມືອງອາດສະພອນ ແຂວງສະຫວັນນະເຂດເນາະ ສປປ ລາວ. ກໍເລາະໄປເລື້ອຍໆແຫຼະ, ຄົນຫຼາຍພິເສດເນາະ. ຕະຫຼາດນີ້ຊິຄຶກຄື້ນແບບນີ້ເປັນປະຈຳຂອງທຸກໆວັນຈັນກັບວັນພະຫັດເນາະ. ວັນຈັນກັບວັນພະລືຫັດສະບໍດີນັ້ນເອງນະຄັບ. ຈະມີຫອຍ ມີຜັກ ຫອຍຈູບ ຫອຍຂົມນີ້ແຫຼະເນາະ, ກຸ້ງເຕັ້ນນີ້ເນາະ, ກຸ້ງເຕັ້ນນີ້ ມີກຸ້ງເຕັ້ນ ມີໝາກຖົ່ວ ໝາກເຂືອ ນີ້ ໂອ້ ຕົວຫຍັງນີ້ ມີສັດປ່າພ້ອມເນາະ, ເທື່ອໜ້າຈະມາຊື້ກິນ. ນີ້ໝາກໄມ້ ອັນແມ່ຄ້າເພິ່ນກໍຊິຂາຍແບບລາຄາຖືກເນາະ, ໄຄກວ່າຮ້ານອື່ນຢູ່ເດ້. ທາງຕະຫຼາດໃກ້ຊິໝົດໃກ້ຊິເລີກນະ, ເພິ່ນຍັງຟ້າວໂລະຂາຍອອກເນາະ, ເພາະວ່າຢ່າໃຫ້ເຄື່ອງໝົດເດ້, ເພິ່ນເລີຍຫຼຸດລາຄາ. ນີ້ໝາກໄມ້ກໍຫຼາຍ. ໄປຊົມບັນຍາກາດກັນເລີຍເນາະ. ນີ້ໄປຊອກປາ. ໄປເລາະຕະຫຼາດມາແລ້ວເນາະ, ກໍມີແນວຖືກໃຈຢູ່ເນາະ. ຊິມາເຮັດຊອຍຈຸເນາະ, ກໍຈະມີບີ ແລ້ວກໍຕັບຫວານ. ນີ້ເປັນຊີ້ນງົວ ນີ້ເນາະ 3000 ລືບ. ກະເພິ່ນໃຫ້ເຄື່ອງໃນມານຳເນາະ ສຳລັບຊອຍຈຸເລີຍ. ໄດ້ມາແລ້ວ ກະມີເພ້ຍ ຊອຍ ກະເລີ່ມເຮັດໄປເລີຍເນາະ. ນີ້ຕ້ອງລ້າງໃຫ້ດີ. ຕັບຫວານ ຕັບຫວານ. ຂ້າພະເຈົ້າກໍຊອຍແບບປະມານພໍດີຄຳຕົວເອງເນາະ, ບໍ່ຮູ້ວ່າແຕ່ລະຄົນຊອຍນ້ອຍ ຫຼື ຊອຍໃຫຍ່ປະມານໃດເນາະ, ແລ້ວແຕ່ຄົນມັກເລີຍເນາະ. ຄືເພິ່ນເວົ້າເນາະ, ປຸກເຮືອນຕາມຄົນຢູ່ເນາະ, ຜູກອູ່ຕາມຄົນນອນ. ຕົວນີ້ກໍເສັດແລ້ວພີ່ນ້ອງ, ລືມໃສ່ເຂົ້າຂົ້ວແຈ່ວກໍໄດ້, ມາໃສ່ຕາມຫຼັງເອົາ. ເອົາມາ ມາ ແຊບໆ ນົວໆ.